ທົດລອງປູກໝາກແມັກກາເດເມຍ ເມືອງວຽງຄຳ ແຂວງຫຼວງພະບາງ, ຄາດຈະໃຫ້ຜົນຜະລິດໃນປີ 2027. ວັນທີ 4 ສິງຫາ 2026, ທ່ານ ບຸນເຫຼື່ອມ ມະນີວົງ ກຳມະການສູນກາງພັກ, ເລຂາບໍລິຫານງານພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 6, ປະທານສະພາປະຊາຊົນແຂວງຫຼວງພະບາງ ພ້ອມຄະນະ ໄດ້ລົງເຄື່ອນໄຫວຊຸກຍູ້ການທົດລອງປູກແມັກກາເດເມຍ ຂອງທ່ານ ຫຸມເພັງ ສີບຸນເຮືອງ ພະນັກງານບຳນານເມືອງວຽງຄຳ ແຂວງຫຼວງພະບາງ. ທ່ານ ຫຸມເພັງ ສີບຸນເຮືອງ ພະນັກງານບຳນານ ເຈົ້າຂອງສວນ ໄດ້ໃຫ້ຮູ້ວ່າ ຕົ້ນປີ 2023 ຄອບຄົວຕົນເອງໄດ້ເລີ່ມທົດລອງປູກຕົ້ນແມັກກາເດເມຍ 315 ຕົ້ນ ໃນເນື້ອທີ່ 2 ກວ່າເຮັກຕາ, ຍ້ອນເຫັນວ່າເປັນຕົ້ນໄມ້ທີ່ສາມາດໃຫ້ຜົນຜະລິດດີ ແລະ ເປັນທີ່ຕ້ອງການຂອງຕະຫຼາດຕ່າງປະເທດ. ໂດຍໄດ້ທົດລອງປູກສອງແບບຄື ປູກຢູ່ໃນສວນປູກຫຍ້າອາຫານສັດ ແລະ ປູກຢູ່ໃນສວນພືດລົ້ມລຸກ. ມາເຖິງປັດຈຸບັນເຫັນວ່າຕົ້ນແມັກກາເດເມຍມີການຈະເລີນເຕີບໂຕໃນລະດັບໜຶ່ງ. ມາຮອດປັດຈຸບັນ, ຕົ້ນແມັກກາເດເມຍບາງສ່ວນໄດ້ເລີ່ມໃຫ້ຜົນຜະລິດ ແລະ ຄາດວ່າໃນປີ 2027 ຈະໃຫ້ຜົນຜະລິດເຕັມທີ່ ແລະ ສາມາດສ້າງລາຍຮັບໃຫ້ຄອບຄົວ ແລະ ເປັນແຫຼ່ງຮຽນຮູ້ໃຫ້ແກ່ປະຊາຊົນຜູ້ສົນໃຈ. ທ່ານ ຫຸມເພັງ ສີບຸນເຮືອງ ໃຫ້ຮູ້ອີກວ່າ ຕົ້ນພັນແມັກກາເດເມຍທັງໝົດ 700 ເບ້ຍ ໄດ້ຮັບການສະໜັບສະໜູນຈາກແຂວງດຽນບຽນ ສສ ຫວຽດນາມ ໃນຕົ້ນປີ 2023 ພາຍໃຕ້ການຊ່ວຍເຫຼືອລ້າ. ຈາກນັ້ນ, ການນຳເມືອງໄດ້ແຈກຢາຍໃຫ້ປະຊາຊົນປູກ. ມາເຖິງປັດຈຸບັນ, ຕົ້ນໄມ້ມີການຈະເລີນເຕີບໂຕດີ ແລະ ມີແນວໂນ້ມໃຫ້ຜົນຜະລິດສູງໃນໄລຍະຕໍ່ໜ້າ. ໃນໂອກາດດັ່ງກ່າວ, ທ່ານ ບຸນເຫຼື່ອມ ມະນີວົງ ໄດ້ຊົມເຊີຍຄວາມດຸໝັ່ນ ແລະ ຄວາມຕັ້ງໃຈຂອງເຈົ້າຂອງສວນ ທີ່ກ້ານຳເອົາພືດເສດຖະກິດຊະນິດໃໝ່ມາທົດລອງປູກ, ພ້ອມທັງເນັ້ນໃຫ້ຂະແໜງການທີ່ກ່ຽວຂ້ອງ ສືບຕໍ່ໃຫ້ການຊ່ວຍເຫຼືອດ້ານວິຊາການ, ການບຳລຸງຮັກສາ ແລະ ການຂະຫຍາຍພັນ ເພື່ອໃຫ້ໝາກແມັກກາເດເມຍກາຍເປັນພືດເສດຖະກິດທີ່ມີທ່າແຮງ, ສ້າງລາຍຮັບໃຫ້ປະຊາຊົນ ແລະ ປະກອບສ່ວນເຂົ້າໃນການພັດທະນາກະສິກຳຂອງແຂວງຫຼວງພະບາງໃຫ້ເຂັ້ມແຂງ ແລະ ຍືນຍົງ. ລົງຊຸກຍູ້ໃນຄັ້ງນີ້ ສະທ້ອນໃຫ້ເຫັນເຖິງຄວາມເອົາໃຈໃສ່ຂອງການນຳແຂວງ ທີ່ໃຫ້ຄວາມສຳຄັນຕໍ່ການສົ່ງເສີມການຜະລິດກະສິກຳທີ່ມີມູນຄ່າສູງ, ການນຳໃຊ້ເທັກນິກວິຊາການໃໝ່ ແລະ ການຫັນການຜະລິດໄປສູ່ການຄ້າ ຕາມທິດທາງການພັດທະນາກະສິກຳທັນສະໄໝ ແລະ ຍືນຍົງ.